ຄູບາອາຈານກ່າວທຳມະຈັກເລັກນ້ອຍ. ນະມັດຖຸ ພະລັດຕະນະໄຕຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານທຸກຮູບທຸກອົງ, ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳໝົດສູ່ຜູ້ສູ່ຄົນ ທີ່ສະຫຼະມາເວລາມາຮ່ວມກັນຈະເລີນກຸສົນ. ລຳດັບຕໍ່ໄປຮ່ວມກັນຟັງທຳດ້ວຍຄວາມເຄົາລົບ. ກິງສຸອິດສະລິຍັງໂລເກ ກິງສຸພັນດານະມຸດຕະມັງ ກິງສຸສັດທະມະລັງໂລເກ ກິງສຸໂລກັດສະມິມະພູທັງ ກິງສຸຫະຣັນຕັງວະເຣນຕິ ຫະຣັນໂຕປະນະໂກປິໂຍ ກິງສຸປຸນະປຸນາຍັນຕັງ ອະພິນັນທັນຕິປັນດິຕາ. ວາໂສອິດສະລິຍັງໂລເກ ອິດທິພັນດານະມຸດຕະມັງ ໂກໂທສັດທະມະລັງໂລເກ ໂຈລາໂລກັດສະມິມະພູທາ ໂຈລັງຫະຣັນຕັງວະເຣນຕິ ຫະຣັນໂຕສະມະໂນປິໂຍ ສະມະນັງປຸນະປຸນາຍັນຕັງ ອະພິນັນທັນຕິປັນດິຕາ. ຄາຖາເຫຼົ່ານີ້ ພະສຳມາສຳພຸດທະເຈົ້າໄດ້ຕັດສະແດງໄວ້ໃນຄຳພີສັງຍຸດຕະນິກາຍສາຂາທະວັກ. ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງຄາຖາ ໃນເບື້ອງຕົ້ນກໍຂໍອະນຸໂມທະນາບຸນນຳແມ່ແກ້ວ ແມ່ອອກໄພວັນ ພ້ອມດ້ວຍຍາດມິດສະຫາຍ ແລະກະຊາວບ້ານໄຊຈະເລີນ ເມືອງຫ້ວຍຊາຍ ແຂວງບໍ່ແກ້ວເນາະ ທີ່ມີຈິດໃຈໃສ່ສັດທາ ມີຄວາມປະສົງບຸນ ໄດ້ເຂົ້າມາຮ່ວມກັນກາບໄຫວ້ພະສົງ ມາຮ່ວມກັນຕັກບາດຖວາຍທານ ແລະກະຮ່ວມກັນຟັງທຳ. ມື້ນີ້ກ່ອນຈະກັບ ກະຈະນຳທຳມະໜ້ອຍໜຶ່ງມາກ່າວສູ່ກັນຟັງ ປາລົບເລື່ອງຂອງເທວະດາ ໄດ້ເຂົ້າໄປສົນທະນາປາໄສກັບພະສຳມາສຳພຸດທະເຈົ້າ. ໃນສະໄໝໜຶ່ງ ພະສຳມາສຳພຸດທະເຈົ້າເພິ່ນປະທັບຢູ່ທີ່ວັດພະເຊຕະວັນ ມີເທວະດາຕົນໜຶ່ງໄດ້ເຂົ້າໄປເຝົ້າພະສຳມາສຳພຸດທະເຈົ້າ. ເທວະດານີ້ນະ ເວລາເຂົາເຂົ້າໄປເຝົ້າພະສຳມາສຳພຸດທະເຈົ້າ ເຂົາຈະບໍ່ໄປເວລາປົກກະຕິ. ເພິ່ນຈະແບ່ງເວລາມື້ໜຶ່ງໄວ້ຫ້າຊ່ວງເວລາ. ຕອນສວຍແບ່ງເປັນສອງເວລາ, ຕອນກາງເວັນນີ້ນະ. ເຊົ້າຮອດສວຍ ເອີ້ນວ່າປຸເຣພັດ. ຫຼັງຈາກທ່ຽງໄປຮອດຫົວຄ່ຳ ເອີ້ນວ່າປັດຊາພັດ. ແບ່ງກາງຄືນອອກເປັນສາມຊ່ວງເວລາ. ຕັ້ງແຕ່ປະມານ 6 ໂມງແລງຮອດ 10 ໂມງກາງຄືນ ເອີ້ນວ່າປະຖົມມະຍາມ. ຕັ້ງແຕ່ຫຼັງ 10 ໂມງໄປຮອດຕີ 2 ເອີ້ນວ່າມັດຊິມະຍາມ. ຫຼັງແຕ່ຕີ 2 ໄປຮອດ 6 ໂມງເຊົ້າ ເອີ້ນວ່າປັດຊິມະຍາມ. ພະສຳມາສຳພຸດທະເຈົ້ານີ້ນະ ເພິ່ນຈະເຮັດກິດຢູ່ຫ້າຍາມນີ້. ພໍລຸກຂຶ້ນມາຕອນເຊົ້າ ເພິ່ນກໍຈະຮັບນ້ຳລ້າງໜ້າຈາກອຸປະຖາກ ຢ່າງເຊັ່ນພະອານົນ ອຸປະຖາກເພິ່ນກໍຈະເອົານ້ຳລ້າງໜ້າໄປຖວາຍເພິ່ນ. ເພິ່ນລ້າງໜ້າລ້າງຕາຮຽບຮ້ອຍ ແລ້ວກໍລໍຖ້າເວລາທີ່ຈະອອກໄປບິນທະບາດ. ໄດ້ເວລາແລ້ວກໍອອກໄປບິນທະບາດ ຮັບທານ ສະແດງທຳ ແລ້ວກໍກັບ. ພໍກັບມາແລ້ວ ຖ້າພະສົງສັນເຂົ້າຮຽບຮ້ອຍ ແລ້ວກໍເຂົ້າໄປເຝົ້າພະອົງ, ພະອົງກໍໃຫ້ໂອວາດ ສະແດງທຳແກ່ພະພິກຂຸ, ພະພິກຂຸກໍພາກັນເຂົ້າໄປສູ່ປ່າ ໄປບຳເພັນພຽນ. ພະສຳມາສຳພຸດທະເຈົ້າ ຫາກມື້ໃດເພິ່ນປະສົງຢາກພັກຜ່ອນ ເ ເພິ່ນກະຈະສຳເລັດສີຫະໄສຍາ. ພວກເຮົາເຄີຍເຫັນພະພຸດທະຮູບປາງນອນບໍ່? ເພິ່ນນອນຂ້າງຊ້າຍຫຼືຂ້າງຂວາ? ຕະແຄງຂ້າງຂວາ. ມີເທົ້າເຫຼືອມເທົ້າຕະແຄງຂວາເນາະ ນອນລົງ ແລະ ມີຄວາມຕັ້ງໃຈວ່າຈະລຸກຂຶ້ນ ເອີ້ນວ່າອຸທານະສັນຍາ. ແບບນີ້ເອີ້ນວ່ານອນແບບສິງ ນອນແບບມີສະຕິ ຕັ້ງໃຈວ່າຈະລຸກຂຶ້ນ ຮູ້ເມື່ອແລ້ວຈະລຸກຂຶ້ນ. ຫາກມື້ໃດເພິ່ນປະສົງຈະພັກຜ່ອນ, ມື້ໃດບໍ່ປະສົງພັກຜ່ອນແລ້ວກໍບໍ່ເປັນຫຍັງ. ແລ້ວກະແຜ່ຂາຍພະຍານບັດນີ້ ແຜ່ຂາຍພະຍານໄປວ່າ ຜູ້ໃດເນາະເໝາະສົມໃນການທີ່ຈະໄປໂຜດ. ອັນນີ້ຕອນສວຍຈະແຜ່ຂາຍພະຍານເທື່ອໜຶ່ງ. ຫຼັງຈາກນັ້ນເພິ່ນກໍພິຈາລະນາໄປ ພະອົງໃດ ຍາດໂຍມທ່ານໃດ ເທວະດາຕົນໃດຕ້ອງການທີ່ຈະໄດ້ຮັບປະໂຫຍດຈາກເພິ່ນ, ເພິ່ນໄປແລ້ວຈະໄດ້ປະໂຫຍດ ເພິ່ນກໍຈະໄປ. ຖ້າຫາກວ່າມື້ໃດກໍຕາມບໍ່ມີສັດເຂົ້າມາສູ່ຂາຍພະຍານ ພະອົງກໍຈະບໍ່ໄປເນາະ. ຫຼັງຈາກນັ້ນຕອນແລງມາ ພະພິກຂຸທັງຫຼາຍກໍກັບມາຈາກປ່າ ມາຮັບໂອວາດ. ນີ້ເອີ້ນວ່າກິດຂອງເພິ່ນໃນປັດຊາພັດ. ໃນຊ່ວງປະຖົມມະຍາມ ບັດນີ້ປະມານ 6 ໂມງແລງ ຮອດ 4 ໂມງກາງຄືນ ຂໍອະໄພ ຮອດ 10 ໂມງກາງຄືນ ປະມານ 4 ຊົ່ວໂມງເນາະ. ພະພຸດທະເຈົ້າກໍຈະນັ່ງສະແດງທຳແກ່ບໍລິສັດສີ່ ມີທັງພວກເຈົ້າຟ້າມະຫາກະສັດ, ເສດຖີມະຫາລາຊາ, ພວກຊາວບ້ານຮ້ານຫຍ້າ ຫຼັ່ງເຂົ້າມາຟັງທຳ, ພະພິກຂຸສົງກໍມາຟັງທຳ, ສະແດງທຳແກ່ບໍລິສັດສີ່ ແລ້ວກໍສົ່ງໃຫ້ກັບ. ທີນີ້ນັບຕັ້ງແຕ່ຫຼັງ 10 ໂມງກາງຄືນຈົນຮອດຕີ 2 ເປັນຄິວຂອງເທວະດາບັດນີ້. ເທວະດາກໍຈະມາຫາພະພຸດທະເຈົ້າ, ບາງຕົນກໍເຫາະມາ, ບາງຕົນກໍຫາຍໂຕມາ. ພໍເຂົາລົງມານີ້ນະ ແສງສະຫວ່າງຈ້າທົ່ວເລີຍ, ບໍ່ຕ້ອງໃຕ້ຕະກຽງ, ບໍ່ຕ້ອງໃຕ້ຕະບອງກາງຄືນຫັ້ນນະ, ເທວະດາລົງມາເນາະ. ບາງຕົນກໍມາກາບຖວາຍບັງຄົມ ແລ້ວກໍຟັງທຳ, ບາງຕົນຖາມບັນຫາໃຫ້ພະພຸດທະເຈົ້າຕອບ, ເທວະດາບາງຕົນກ່າວຄາຖາຄຳເວົ້າຂອງຕົວເອງໃຫ້ພະພຸດທະເຈົ້າຟັງ, ພະພຸດທະເຈົ້າກໍກ່າວຄາຖາຕອບເພື່ອໃຫ້ໄດ້ທຳມະຍິ່ງໆຂຶ້ນໄປ. ບາງຕົນບັນລຸໂສດາບັນ ສະກະທາຄາມີ ອະນາຄາມີ ເປັນຕົ້ນ, ບາງຕົນກໍໄດ້ເຖິງພະພຸດ ພະທຳ ພະສົງເປັນທີ່ເພິ່ງກໍມີເນາະ. ຫຼັງຈາກຕີ 2 ໄປຮອດ 6 ໂມງເຊົ້າບັດນີ້ ພະພຸດທະເຈົ້າເຫຼືອອີກ 4 ຊົ່ວໂມງ, ພະອົງຈະແບ່ງອອກເປັນສາມຊ່ວງເວລາ. 4 ຊົ່ວໂມງຫານສາມໄດ້ຈັກນາທີ? ປະມານ 80 ນາທີເນາະ, ປະມານ 80 ນາທີ. ພະອົງຈະຍ່າງຈົງກົມປະມານ 80 ນາທີນີ້ນະ, ເພາະເມື່ອຍແລ້ວ. ນັ່ງສະແດງທຳມາຕັ້ງແຕ່ 6 ໂມງແລງຈົນຮອດຕີ 2 ລະ. ແຕ່ລະມື້ນີ້ 8 ຊົ່ວໂມງນີ້ແທບບໍ່ໄດ້ເຮັດຫຍັງເລີຍ, ສະແດງທຳຢ່າງດຽວ. ພະອົງກໍຈະແບ່ງເວລາໄປຍ່າງຈົງກົມເນາະ ແລະ ອີກ 80 ນາທີ ພະອົງກໍຈະພັກຜ່ອນບັດນີ້ ສຳເລັດສີຫະໄສຍາດ ນອນຕະແຄງເບື້ອງຂວາ ເອົາເທົ້າເຫຼືອມເທົ້າ ຕັ້ງສະຕິສຳປະຊັນຍະວ່າຈະລຸກຂຶ້ນພັກຜ່ອນ 80 ນາທີ. ຫຼັງຈາກນັ້ນລຸກຂຶ້ນມາແລ້ວກະເຂົ້າພະມະຫາກະລຸນາສະມາບັດ ແລ້ວກະແຜ່ຂາຍພະຍານໄປກວດສອບເບິ່ງວ່າ ມະນຸດກໍຕາມ ເທວະດາກໍຕາມ ແມ້ແຕ່ສັດເດຍລະສານກໍຕາມ ຜູ້ໃດທີ່ຈະສົມຄວນໄດ້ຮັບປະໂຫຍດຈາກພະອົງ ໃນຕອນເຊົ້າພະອົງຈະອອກໄປໂຜດ. ແບບນີ້ເປັນກິດຂອງພະພຸດທະເຈົ້າທຸກພະອົງເພິ່ນເຮັດນະ. ເຊັ່ນດຽວກັນ ມື້ນັ້ນ ໃນຊ່ວງເວລາມັດຊິມະຍາມ ຫຼັງທ່ຽງຄືນ ຫຼັງຈາກເທດໃຫ້ພວກພິກຂຸ, ພິກຂຸນີ, ອຸບາສົກ, ອຸບາສິກາຟັງໝົດແລ້ວ, ເທວະດາກໍເຂົ້າມາ, ເຂົ້າມາຖວາຍບັງຄົມແລ້ວກໍຢືນ, ບໍ່ຄືພວກເຮົາເດ້. ພວກເຮົານີ້ໄປຫາຄູບາອາຈານແລ້ວ ກາບແລ້ວກໍນັ່ງ, ເຫັນບໍ່? ເພື່ອຟັງທຳ. ແຕ່ເທວະດາເຂົາເຈົ້າຢືນ, ຢືນຟັງທຳ. ຄັນຊັ້ນຖາມວ່າຢືນຟັງທຳຜິດບໍ່? ກໍບໍ່ໄດ້ຜິດຫຍັງ, ແຕ່ກໍເບິ່ງຄວາມສົມຄວນ ແລະ ກໍບໍລິສັດສະຖານະການນັ້ນນະ. ເທວະດາກໍຢືນ ແລ້ວໄດ້ກ່າວຄາຖາຖາມພະພຸດທະເຈົ້າວ່າ ກິງສຸ ອິດສະລິຍັງ ໂລເກ ກິງສຸ ພັນດານະມຸດຕະມັງ ກິງສຸ ສັດຖະມະລັງ ໂລເກ ກິງສຸ ໂລກັດສະມິ ມັບພຸທັງ ກິງສຸ ຫະຣັນຕັງ ວາເຣນຕິ ຫະຣັນໂຕ ປະນະໂກປິໂຍ ກິງສຸ ປຸນັບປຸນາຍັນຕັງ ອະພິນັນທັນຕິ ປັນດິຕາ. ເຂົ້າໃຈບໍ່? ພາສາບາລີເນາະ, ເທວະດາເວົ້າພາສາບາລີ. ພະພຸດທະເຈົ້າກໍຕອບເປັນພາສາບາລີຄືກັນ. ເປັນຫຍັງຄູບາອາຈານຈຶ່ງມາສວດໃຫ້ເຮົາຟັງຫັ້ນນະ? ມື້ໃດເກາະຊິຂຶ້ນເຮືອນໃໝ່ນີ້ນະ? ເຮັດບຸນເຮືອນໃໝ່ ວັນທີ 3 ແມ່ນບໍ່? ວັນທີ 3 ນິມົນມາສູດມົງຄຸນເນາະ, ວັນທີ 4 ຖວາຍໃສ່ບາດຖວາຍທານ. ເພິ່ນຈະສວດຫຍັງໃຫ້ພວກແມ່ອອກຟັງ? ອະເສວະນາຈະພາລານັງ ປັນດິຕານັນຈະເສວະນາ ປູຊາຈະປູຊະນີຍານັງ. ໄປຢອດທຽນໃສ່ຂັນໜ້ອຍໜຶ່ງ ສຽງດັງຟອດຟອດຢູ່ ເພິ່ນຢອດທຽນ ຄວັນກະກຸ້ມຂຶ້ນໄປ. ບາງເຮືອນປິດປະຕູເປີດແອ ໂອ້ຍ ເບິ່ງກະບໍ່ອອກ. ອາດຕະມາພັດເປັນຄົນແພ້ ແພ້ແອ ແພ້ຄວັນ ແພ້ອາກາດໜາວ ແພ້ຝຸ່ນຄວັນ ແພ້ເບິດ. ແຕ່ເວລາໄປສູດມົນ ສູດປະລິດຕະມົງຄຸນ ມັນກະແຮ່ງຫາຍໃຈບໍ່ອອກເນາະ. ບາງເຮືອນນະປິດພ້ອມ. ອັນນີ້ຄືກັນ ແຕ່ເຮົາກໍບໍ່ຮູ້ຫຍັງດອກ ເພິ່ນກໍສູດໄປ. ຮູ້ບໍ່ ແມ່ອອກໄພວັນ? ບໍ່ຮູ້ນຳເພິ່ນເລີຍວ່າເພິ່ນສູດຫຍັງແມ່ນບໍ່? ແຕ່ກໍພໍເຂົ້າໃຈທີ່ວ່າດີ ເປັນຫຍັງເຮົາບໍ່ເຂົ້າໃຈ? ເພິ່ນເວົ້າເປັນພາສາບາລີເນາະ. ອັນນີ້ຄືກັນລະ ເທວະດານີ້ນະ ເພິ່ນກ່າວເປັນພາສາບາລີ ກໍຈະແປສູ່ຟັງ. ເພິ່ນຖາມມາຫຼາຍຄຳຖາມ. ກິງສຸອິດສະລິຍັງໂລເກ ແປວ່າແມ່ນຫຍັງນໍເປັນໃຫຍ່ໃນໂລກນີ້? ຈື່ໄດ້? ແມ່ນຫຍັງເປັນໃຫຍ່ໃນໂລກນີ້? ກິງສຸພັນດານະມຸດຕະມັງ ແມ່ນຫຍັງເປັນຂອງໃຊ້ທີ່ປະເສີດສູງສຸດໃນໂລກ? ແມ່ນຫຍັງເປັນເຄື່ອງໃຊ້ທີ່ສູງສຸດໃນໂລກ? ກິງສຸສັດຖະມະລັງໂລເກ ແມ່ນຫຍັງເປັນສະໜິມຂອງສາດຕາ? ສາດຕາຄືຂອງມີຄົມ. ກິງສຸໂລກັດສະມິມັບພຸທັງ ແມ່ນຫຍັງນໍເປັນສະໜຽດຈັງໄຮເປັນອັນຕະລາຍໃນໂລກ? ຈື່ໄດ້? ແມ່ນໃຜນໍນຳຂອງໄປແລ້ວຍ່ອມຖືກຫ້າມ? ແມ່ນໃຜນຳຂອງໄປແລ້ວຍ່ອມເປັນທີ່ຮັກ? ແມ່ນຜູ້ໃດນໍມາຫາດຸໆ ແລ້ວບັນດິດທັງຫຼາຍຍ່ອມຊື່ນຊົມພໍໃຈ? ຈື່ບໍ່ນີ້? ແມ່ນຫຍັງເປັນໃຫຍ່ໃນໂລກ? ແມ່ນຫຍັງເປັນຂອງໃຊ້ທີ່ສູງສຸດໃນໂລກ? ແມ່ນຫຍັງເປັນສະໜິມຂອງສາດຕາ? ແມ່ນຫຍັງເປັນສະໜຽດຈັງໄລເປັນອັນຕະລາຍໃນໂລກ? ແມ່ນຜູ້ໃດນຳຂອງໄປແລ້ວຍ່ອມຖືກຫ້າມ? ແມ່ນໃຜນຳຂອງໄປແລ້ວຍ່ອມເປັນທີ່ຮັກ? ແມ່ນໃຜມາຫາດຸໆ ບັນດິດທັງຫຼາຍຍ່ອມພໍໃຈ? ຈັກຄຳຖາມ? ເໝືອນຈະຈື່ ແຕ່ບໍ່ຈື່ ບໍ່ເປັນຫຍັງ. ມາຟັງຄຳຕອບພະພຸດທະເຈົ້າ. ພະພຸດທະເຈົ້າກໍເລີຍຕອບວ່າ ວະໂສ ອິດສະລິຍັງໂລເກ ອິດຖີພັນດານະມຸດຕະມັງ ໂກໂທ ສັດຖະມະລັງໂລເກ ໂຈຣາ ໂລກັດສະມິມັບພຸທາ ໂຈຣັງຫະຣັນຕັງວາເຣນຕິ ຫະຣັນໂຕ ສະມະໂນປິໂຍ ສະມະນັງປຸນັບປຸນາຍັນຕັງ ອະພິນັນທັນຕິປັນດິຕາ. ອັນນີ້ພະພຸດທະເຈົ້າຕອບເປັນພາສາບາລີຄືເກົ່າເນາະ, ແປວ່າ ອຳນາດເປັນໃຫຍ່ໃນໂລກ. ຈື່ເດີ ຜູ້ຍິງ ອິດຖີພັນດານະມຸດຕະມັງ ຜູ້ຍິງເປັນຂອງໃຊ້ທີ່ສູງສຸດໃນໂລກ. ໂກໂທ ສັດຖະມະລັງໂລເກ ຄວາມໂກດເປັນສະໜິມຂອງສາດຕາ. ໂຈຣາໂລກັດສະມິມັບພຸທາ ໂຈນເດີເປັນສະໜຽດຈັງໄຮເປັນອັນຕະລາຍໃນໂລກ. ໂຈຣັງຫະຣັນຕັງວາເຣນຕິ ໂຈນນັ້ນແຫຼະນຳຂອງໄປແລ້ວຍ່ອມຖືກຫ້າມ. ຫະຣັນໂຕ ສະມະໂນປິໂຍ ສ່ວນສະມະນະນຳຂອງໄປແລ້ວຍ່ອມເປັນທີ່ຮັກ. ສະມະນັງປຸນັບປຸນາຍັນຕັງ ອະພິນັນທັນຕິປັນດິຕາ ສະມະນະນັ້ນເມື່ອມາຫາດຸໆ ບັນດິດທັງຫຼາຍຍ່ອມພໍໃຈ. ບໍ່ຈື່ກໍຢ່າເນາະ ຊິເວົ້າໄປເທື່ອລະຂໍ້. ເອົາທຽບຄຳຖາມໃຫ້ຟັງເລີຍ. ເທວະດາຖາມວ່າແມ່ນຫຍັງເປັນໃຫຍ່ໃນໂລກ? ພະພຸດທະເຈົ້າຕອບວ່າອຳນາດເປັນໃຫຍ່ໃນໂລກ. ສົມມຸດວ່າພະລາຊາຜູ້ເປັນໃຫຍ່ໃນແຜ່ນດິນ ຫາກບໍ່ມີພະລາຊະອຳນາດ ມີປະໂຫຍດຫຍັງບໍ່? ບໍ່ເປັນໃຫຍ່ເລີຍ ແມ່ນບໍ່? ແມ່ນຢູ່ ເຂົາແຕ່ງຕັ້ງເຈົ້າໃຫ້ເປັນພະລາຊາ ແຕ່ວ່າອຳນາດບໍ່ມີຫຍັງເລີຍເຈົ້ານີ້ນະ. ໃນບາງປະເທດເນາະ ເຂົາຍັງມີຮູບແບບຂອງກະສັດເຂົາແມ່ນບໍ່? ແຕ່ວ່າຜູ້ດູແລ ຜູ້ມີອຳນາດແມ່ນໃຜ? ລັດຖະມົນຕີບໍ ແມ່ນບໍ່? ຫຼືວ່າປະທານປະເທດຈັ່ງຊີ້ເນາະ. ພວກລັດຖະມົນຕີ ພວກປະທານປະເທດນັ້ນແຫຼະ ກໍເປັນໃຫຍ່ກວ່າພະລາຊາອີກ. ສະແດງວ່າຄວາມເປັນໃຫຍ່ຂອງພະລາຊານັ້ນບໍ່ໄດ້ເປັນໃຫຍ່ເລີຍ. ເພິ່ນເລີຍບອກວ່າ ວະໂສ ອິດສະລິຍັງ ໂລເກ ອຳນາດເດີເປັນໃຫຍ່ໃນໂລກ ອຳນາດ. ສະແດງວ່າອຳນາດມີຢູ່ໃນບ່ອນໃດ ຜູ້ນັ້ນແຫຼະຊື່ວ່າເປັນໃຫຍ່ໃນໂລກເນາະ. ເມື່ອກ່ອນກະພະລາຊາຖືກສົມມຸດວ່າເປັນຜູ້ມີອຳນາດ. ເມື່ອພະລາຊານີ້ຖືກສົມມຸດວ່າເປັນຜູ້ມີອຳນາດ, ພະລາຊາກໍເລີຍຊື່ວ່າຜູ້ເປັນໃຫຍ່. ແຕ່ດຽວນີ້ເນາະ ບາງບ່ອນກະເຂົາແຕ່ງຕັ້ງໃຫ້ເປັນພະລາຊາຊື່ໆ, ຮັກສາໄວ້ຊື່ໆ ເຊິ່ງຮູບແບບນັ້ນ, ແຕ່ຄວາມເປັນໃຫຍ່ແທ້ໆ ຄືອຳນາດມັນຢູ່ກັບລັດຖະມົນຕີບໍ ຜູ້ນຳປະເທດ ແມ່ນບໍ່? ແບບນັ້ນໄປ. ສະນັ້ນ ພະພຸດທະເຈົ້າກໍເລີຍຕອບວ່າ ອຳນາດເດີເປັນໃຫຍ່ໃນໂລກ. ສົມມຸດມື້ນີ້ແມ່ອອກໄພວັນເປັນນາຍ ແຕ່ບໍ່ມີອຳນາດ ເປັນໃຫຍ່ບໍ່? ບໍ່ເປັນໃຫຍ່ອີ່ຫຍັງເລີຍ. ອຳນາດຈຶ່ງເປັນໃຫຍ່ໃນໂລກ. ແມ້ແຕ່ທ້າວພະຍາມະຫາກະສັດຜູ້ມີອຳນາດສູງສຸດເລີຍເດ້ ແຕ່ຍັງແພ້ມະເຫສີ. ມະເຫສີມີອຳນາດຫຼາຍກວ່າອີກ. ແຕ່ວ່າອຳນາດເປັນໃຫຍ່ໃນໂລກ. ພະລາຊານີ້ ໂອ້ຍ ມີອຳນາດຄວບຄຸມຄົນທັງປະເທດ ແຕ່ວ່າແພ້ເມຍ. ແມ່ນບໍ່? ແມ່ນແທ້ບໍ່? ສະແດງວ່າອຳນາດນີ້ເປັນໃຫຍ່, ເມຍນີ້ມີອຳນາດຫຼາຍກວ່າອີກນະ, ເມຍມີອຳນາດຫຼາຍກວ່າ. ອຳນາດຈຶ່ງເປັນໃຫຍ່ໃນໂລກ. ເທວະດາຖາມພະພຸດທະເຈົ້າວ່າ ແມ່ນຫຍັງເປັນເຄື່ອງໃຊ້ທີ່ປະເສີດທີ່ສຸດ? ຄັນແມ່ສຸກິຕາຕອບ, ແມ່ສຸກິຕາກໍຈະບອກວ່າ ທອງຄຳ, ແມ່ນາງກໍຈະບອກວ່າ ເພັດ ພອຍ ກໍວ່າໄປແມ່ນບໍ່? ເປັນຂອງໃຊ້. ບາງຄົນກໍຈະບອກວ່າເຄື່ອງບິນ, ບາງຄົນກໍຈະບອກວ່າອີ່ຫຍັງກໍວ່າໄປແຫຼະ. ແຕ່ພະພຸດທະເຈົ້າຕອບວ່າ ຜູ້ຍິງເປັນເຄື່ອງໃຊ້ທີ່ປະເສີດທີ່ສຸດ ສູງສຸດໃນໂລກ. ເປັນຫຍັງຜູ້ຍິງຈຶ່ງເປັນເຄື່ອງໃຊ້ທີ່ປະເສີດທີ່ສຸດໃນໂລກ? ເພາະບຸກຄົນໃດໆກໍຕາມຈະມາສູ່ໂລກນີ້ ຕ້ອງມາໃຊ້ທ້ອງຂອງຜູ້ຍິງເກີດມາ ແມ່ນບໍ່? ຕ້ອງໄດ້ໃຊ້ທ້ອງຂອງຜູ້ຍິງ ຢູ່ອາໄສໃນທ້ອງນີ້ 9 ເດືອນ 10 ເດືອນຈຶ່ງເກີດມາໄດ້ ແມ່ນຫຼືບໍ່ແມ່ນ? ອ້າວ ລັດຖະມົນຕີຜູ້ເປັນໃຫຍ່ໃນໂລກ ເກີດມາຈາກທ້ອງໃຜ? ທ້ອງແມ່ ກໍຄືທ້ອງຜູ້ຍິງ ຖືກບໍ່? ພະລາຊາຜູ້ຄອບຄອງປະເທດເກີດມາຈາກໃຜ? ຈາກທ້ອງຜູ້ຍິງ ໃຊ້ສອຍທ້ອງຜູ້ຍິງນີ້ເກີດມາ. ພະສຳມາສຳພຸດທະເຈົ້າເດ ອາໄສຫຍັງ? ອາໄສທ້ອງຂອງແມ່ຂອງເພິ່ນ. ແມ່ຂອງເພິ່ນຊື່ຫຍັງ? ພະນາງສິລິມະຫາມາຍາ ແມ່ນບໍ່? ຢູ່ໃນທ້ອງແມ່ເພິ່ນ 10 ເດືອນເຕັມ. ພະພຸດທະເຈົ້າຂອງພວກເຮົານີ້ນະ ປະຕິສົນທິໃນທ້ອງແມ່ມື້ຂຶ້ນ 15 ຄ່ຳເດືອນ 8 ແລະ ຜ່ານໄປ 10 ເດືອນ ໄປປະສູດຂຶ້ນ 15 ຄ່ຳເດືອນ 6 10 ເດືອນເຕັມເພິ່ນຢູ່ໃນທ້ອງແມ່ຂອງເພິ່ນເນາະ. ແລະ ຄົນໂດຍປົກກະຕິນີ້ 10 ເດືອນ, ຄົນບໍ່ປົກກະຕິກໍອາດຈະ 9 ເດືອນ 8 ເດືອນ, ແຕ່ໝໍເຂົາຮູ້ແຄ່ວ່າ 9 ເດືອນ, ແຕ່ຄວາມເປັນຈິງແລ້ວນີ້ 10 ເດືອນເນາະ 10 ເດືອນ. ເຄີຍມີພະເຖລະອົງໜຶ່ງ 7 ປີ ຢູ່ໃນທ້ອງແມ່ 7 ປີ ເພິ່ນຊື່ວ່າພະສີວະລີເຖລະ ທີ່ເຮົາມັກເອົາຮູບປັ້ນເພິ່ນມາບູຊາ ແລ້ວວ່າຊິລ່ຳຊິລວຍຫັ້ນນະ. ເຫັນບໍ່ ອົງໜຶ່ງທີ່ເຂົາມັກເອົາກົດພາຍຢູ່ເທິງບ່າ ເຫັນບໍ່? ແລ້ວກໍມີອັນບາດຍ່າງ ກຳລັງຍ່າງໄປ ຮູບປັ້ນພະສີວະລີ. ພະສີວະລີນີ້ເພິ່ນເປັນຜູ້ເລີດດ້ານຄວາມເປັນຜູ້ມີລາບຫຼາຍ, ແຕ່ບໍ່ໄດ້ໝາຍຄວາມວ່າເຮົາໄປບູຊາຮູບປັ້ນເພິ່ນແລ້ວເຮົາຈະມີລາບຫຼາຍ, ບໍ່ແມ່ນ. ຕ້ອງເຮັດແບບເພິ່ນ. ເພິ່ນເຮັດຫຍັງ? ເພິ່ນໃຫ້ທານ. ເພິ່ນໃຫ້ທານມາດີໃນອະດີດ, ປັດຈຸບັນເພິ່ນກໍລ່ຳລວຍມີລາບຫຼາຍ ແລະ ກໍປາດຖະໜາຄວາມເປັນຜູ້ມີລາບພ້ອມ. ຄັນພວກເຮົາຢາກມີລາບຫຼາຍ, ພວກເຮົາກໍຕ້ອງເຮັດບຸນ ແບ່ງປັນໃຫ້ທານ ແລ້ວກະຕັ້ງຄວາມປາດຖະໜາ ຂໍໃຫ້ເກີດມາຊາດໃດຈົ່ງເປັນຜູ້ມີລາບ, ຢ່າລຳບາກຂາດເຂີນ, ຕ້ອງການຫຍັງເວລາໃດ ຂໍໃຫ້ໄດ້ສິ່ງນັ້ນໃນເວລານັ້ນ ຕາມຄວາມປາດຖະໜາ. ຕ້ອງຕັ້ງຄວາມປາດຖະໜາແບບນີ້ເນາະ. ອົງນັ້ນນະຢູ່ໃນທ້ອງ 7 ປີ ແມ່ເຈັບທ້ອງເກີດລູກ 7 ມື້. ແມ່ອອກໄພວັນນີ້ຈັກມື້ເຈັບທ້ອງເກີດລູກ? ມື້ດຽວກໍເກີນໄປແລ້ວແມ່ນບໍ່? ແຕ່ເພິ່ນນັ້ນ 7 ມື້ ເກີດອອກມາບຶດດຽວເວົ້າໄດ້ເລີຍ ໂອ້ລົມໄດ້ສະບາຍເລີຍ ເວົ້າໄດ້ ໂອ້ລົມໄດ້ ຍ່າງສະບາຍມານະ. ທ້າວອັນນີ້ ທ້າວສີວະລີນີ້ ສຸດທ້າຍແລ້ວໄດ້ບວດ ບວດແຕ່ນ້ອຍ ແລ້ວກໍບັນລຸເປັນພະອະລະຫັນໄປ. ອັນນີ້ເວົ້າສູ່ຟັງໜ້ອຍໜຶ່ງ. ຜູ້ປະເສີດປານໃດກໍຕາມ ກໍຕ້ອງເກີດໃນທ້ອງແມ່. ພະສຳມາສຳພຸດທະເຈົ້າຜູ້ປະເສີດທີ່ສຸດໃນໂລກ ພ້ອມທັງເທວະໂລກ ມາລະໂລກ ພ້ອມທັງສະມະນະພາມ ເທວະດາ ແລະ ມະນຸດທັງຫຼາຍກໍຕາມ ຕ້ອງມາອາໄສທ້ອງຂອງຜູ້ຍິງຢູ່ ແລ້ວຈຶ່ງຄ່ອຍເກີດມາເປັນຜູ້ເລີດທີ່ສຸດໃນໂລກ. ແມ້ແຕ່ພະເຈົ້າຈັກກະພັດຜູ້ຄອບຄອງໂລກທັງໂລກນີ້ ກໍຕ້ອງເກີດມາຈາກທ້ອງຂອງແມ່ເພິ່ນ ແລ້ວຈຶ່ງຄອບຄອງໂລກໄດ້. ເພາະສະນັ້ນ ພະສຳມາສຳພຸດທະເຈົ້າໄດ້ຕັດວ່າ ຜູ້ຍິງເປັນເຄື່ອງໃຊ້ທີ່ປະເສີດທີ່ສຸດໃນໂລກ. ຄັນຊັ້ນຢ່າລືມເດີ ຢ່າລືມຜູ້ຍິງເດີ. ຜູ້ຍິງຜູ້ນີ້ແຫຼະ ຜູ້ຍິງທີ່ເຮົາເອີ້ນວ່າແມ່ເນີ້ຍ ແມ່ນີ້ແຫຼະເຮົາໄດ້ໃຊ້ສອຍ. ແມ່ເປັນເຄື່ອງໃຊ້ສອຍທີ່ປະເສີດທີ່ສຸດໃນໂລກເນາະ. ເຄື່ອງໃຊ້ສອຍທີ່ປະເສີດທີ່ສຸດໃນໂລກກໍຄືຜູ້ຍິງ. ສະແດງວ່າພວກແມ່ອອກນີ້ເປັນຜູ້ປະເສີດໄດ໋ນີ້ເນາະ, ເປັນຜູ້ທີ່ຖືກໃຊ້ສອຍ, ເປັນຜູ້ທີ່ຖືກໃຊ້ສອຍ. ແລ້ວພວກທີ່ຍັງບໍ່ທັນມີຄືກັນ ເຂົາກໍຕ້ອງມາອາໄສທ້ອງເຮົານີ້ ແລະ ເກີດຂຶ້ນມາໃນໂລກນີ້ເນາະ. ອັນນີ້ເປັນຄຳຖາມ ແລະ ຄຳຕອບທີສອງ. ເທວະດາຖາມອີກວ່າ ແມ່ນຫຍັງເປັນສະໜິມຂອງສາດຕາ? ສາດຕາແປວ່າຫຍັງ? ສາດຕາ ຂອງມີຄົມ. ຂອງມີຄົມເອີ້ນວ່າສາດຕາ. ຮູ້ຈັກສະໜິມບໍ່? ຂີ້ໝ້ຽງແມ່ນບໍ່? ຂີ້ໝ້ຽງ. ແຕ່ພະສຳມາສຳພຸດທະເຈົ້າບອກວ່າ ຄວາມໂກດເປັນຂີ້ໝ້ຽງ ເປັນສະໜິມຂອງສາດຕາ. ເອ ພະພຸດທະເຈົ້າຄືຕອບແບບນີ້? ໂກດແນວໃດມັນເຮັດໃຫ້ມີດເປັນຂີ້ໝ້ຽງ? ແມ່ອອກນາງ. ໂອ້ ສະແດງວ່າພະພຸດທະເຈົ້າບໍ່ໄດ້ໝາຍເຖິງສາດຕາຄືຂອງມີຄົມທຳມະດາ, ໝາຍເຖິງສາດຕາຄືປັນຍາ. ປັນຍານີ້ມັນແຫຼມຄົມ, ແຫຼມຄົມ ຄິດໄດ້ທຸກຢ່າງໃນປັນຍານີ້. ແຕ່ວ່າປັນຍານັ້ນກໍມີສະໜິມຄືຄວາມໂກດ. ໂກດຂຶ້ນມາ ປັນຍາຢູ່ບໍ່? ເພິ່ນບອກວ່າໂກດຄືໂງ່ ໂມໂຫຄືບ້າ ແມ່ນບໍ່? ພະພຸດທະເຈົ້າບອກຈັ່ງຊີ້ເດ້ ທຸດໂຖ ອັດຖັງ ນະ ຊານາຕິ ທຸດໂຖ ທຳມັງ ນະ ປັດສະຕິ. ຄົນໂກດຍ່ອມບໍ່ຮູ້ອັດ ບໍ່ຮູ້ປະໂຫຍດ, ຄົນໂກດຍ່ອມບໍ່ເຫັນທຳ. ຄວາມໂກດເກີດຂຶ້ນຕອນໃດ ຄວາມມືດຕື້ຈະຄອບງຳບຸກຄົນ. ໂກດນີ້ເປັນບຸນຫຼືເປັນບາບ? ບາບ. ເກີດມາຊາດໃດກໍຂີ້ຮ້າຍ ຄົນໂກດນີ້ນະ. ສະນັ້ນຄວາມໂກດນີ້ນະ ມັນເປັນສະໜິມຂອງສາດຕາຄືປັນຍານັ້ນ. ປັນຍາແຫຼມຄົມປານໃດກໍຕາມ ຄວາມໂກດເກີດຂຶ້ນແລ້ວ ປານຖືກສະໜິມກິນ, ຟັນອີ່ຫຍັງກໍບໍ່ເຂົ້າ, ຄິດອີ່ຫຍັງກໍບໍ່ອອກ. ພະອົງເລີຍບອກວ່າ ຄວາມໂກດເປັນສະໜິມຂອງສາດຕາ, ໝາຍເຖິງສາດຕາຄືປັນຍາ. ເທວະດາຖາມອີກວ່າ ແມ່ນອີ່ຫຍັງນໍເປັນສະໜຽດຈັງໄຮ ເປັນອັນຕະລາຍໃນໂລກນີ້? ພະພຸດທະເຈົ້າບອກວ່າ ໂຈຣາ ໂລກັດສະມິ ມັບພຸທັງ, ໂຈນທັງຫຼາຍນີ້ນະ ເປັນສະໜຽດ ເປັນຈັງໄຮ ເປັນອັນຕະລາຍໃນໂລກ. ແມ່ນຜູ້ໃດແດ່ບໍ່ຢ້ານໂຈນ? ຢ້ານໝົດ ແມ່ນບໍ່? ແມ້ແຕ່ພະລາຊາຜູ້ເປັນໃຫຍ່ໃນແຜ່ນດິນກໍຍັງຢ້ານໂຈນມາປຸ້ນລາຊະບັນລັງ ຖືກບໍ່? ແມ່ອອກໄພວັນມີເຮືອນຫຼັງງາມໆ ກໍຢ້ານໂຈນມາປຸ້ນເອົາຢູ່ເດ້ນີ້ເດ້. ມີລົດຂີ່ຄັນງາມໆ ກໍຢ້ານໂຈນມາປຸ້ນເອົາຢູ່ ແມ່ນບໍ່? ມີທີ່ດິນແປງໃຫຍ່ໆ ຜືນໃຫຍ່ໆ ຕອນໃຫຍ່ໆ ກໍຍັງຢ້ານໂຈນມາໂກງເອົາຢູ່. ແລ້ວມື້ນັ້ນໄດ້ຍິນເພິ່ນເວົ້າເນາະ ເພິ່ນໄປຊື້ດິນໄວ້ໃສກໍເພິ່ນວ່າ ປານຂອງເຂົາເຈົ້າແລ້ວດຽວນີ້ວ່າຕິ ເຂົາເຈົ້າກໍໄປໃຊ້ປານດິນເຂົາເຈົ້າເລີຍ ບໍ່ຮູ້ນະ. ແຕ່ວ່າເຂົາລັກເອົາບໍ່ທັນໄດ້ດອກ ລັກເອົາບໍ່ທັນໄດ້ ແຕ່ດົນໆໄປເນາະ ດົນໄປກໍບໍ່ແນ່. ສະນັ້ນໂຈນນີ້ນະ ຈຶ່ງເປັນສະໜຽດເປັນຈັງໄຮໃນໂລກ. ແມ່ນຜູ້ໃດເປັນໂຈນໃຫຍ່ບາດນີ້? ແມ່ນສຸກິຕາ. ພະພຸດທະເຈົ້າບອກວ່າພະນີ້ແຫຼະເປັນໂຈນໃຫຍ່ ເປັນໂຈນປຸ້ນ ບໍ່ແມ່ນປຸ້ນແຕ່ມະນຸດເພິ່ນ ປຸ້ນໂລກນີ້ພ້ອມທັງເທວະໂລກ ມານະໂລກ ພົມມະໂລກ ປຸ້ນເບິດເລີຍ. ປຸ້ນຫຍັງ? ປຸ້ນກຸສົນຍາດໂຍມ ປຸ້ນບຸນຍາດໂຍມ. ສະມະນະບາງພວກນີ້ນະ ບໍ່ມີຄຸນວິເສດເລີຍ, ປາດຖະໜາລາມົກອວດຄຸນວິເສດທີ່ບໍ່ມີຈິງ, ເຮັດໂຕເອງນີ້ເໝືອນກັບວ່າເປັນຜູ້ວິເສດ, ເປັນຜູ້ມີເວດມົນກົນຄາຖາ, ເປັນຜູ້ໄດ້ບັນລຸທຳ. ເຫັນບໍ່ ບາງອົງໄປໂຊໂຕວ່າ ຂ້ອຍນີ້ບັນລຸອະລິຍະຄຸນແລ້ວ, ຂ້ອຍເປັນພະອະລິຍະເຈົ້າແລ້ວ, ຂ້ອຍເປັນພະອະລະຫັນແລ້ວ, ຂ້ອຍເປັນອະລິຍະບຸກຄົນຊັ້ນນີ້ຊັ້ນນັ້ນແລ້ວ, ຂ້ອຍໄດ້ຊານໄດ້ອະພິນຍາແລ້ວ. ອັນນີ້ເອີ້ນວ່າປຸ້ນຢູ່ເດ. ດຶງສັດທາຍາດໂຍມໄປຫາຕົວເອງ, ດຶງສັດທາຂອງຍາດໂຍມອອກຈາກພະສົງ. ທຳມະດາຍາດໂຍມເຂົາໜ້າຈະມີສັດທາໃນພະພຸດ ພະທຳ ພະສົງດີແລ້ວແມ່ນບໍ່? ຕົວເອງດັນໄປອວດຄຸນວິເສດບໍ່ມີຈິງໃນຕົນເອງ. ພະພຸດທະເຈົ້າບອກວ່ານີ້ແຫຼະເປັນໂຈນ, ໂຈນຜູ້ປຸ້ນ, ປຸ້ນທັງມະນຸດ, ປຸ້ນທັງເທວະດາ, ປຸ້ນທັງມານທັງພົມ, ປຸ້ນໝົດເລີຍເພິ່ນນີ້. ເປັນມະຫາໂຈນຜູ້ຮ້າຍກາດທີ່ສຸດເລີຍ. ໂອ້ ລະວັງເດີ. ຜູ້ໃດກໍຕາມ ເອົາທຳມະວິໄນຂອງພະພຸດທະເຈົ້າໄປຫາກິນ, ຜູ້ນັ້ນກໍຊື່ວ່າປຸ້ນພະພຸດທະເຈົ້າຄືກັນເນາະ. ປຸ້ນພະພຸດທະເຈົ້າ, ເອົາທຳມະຄຳສອນພະພຸດທະເຈົ້ານີ້ແຫຼະ ໄປແລກກັບເງິນແລກກັບທອງ, ໄປແລກກັບລາບສັກກາລະ, ແລກກັບຄວາມນັບໜ້າຖືຕາເປັນຕົ້ນນະ. ບາງເທື່ອອັນໃດພະພຸດທະເຈົ້າເວົ້າວ່າບໍ່ໄດ້ເວົ້າ, ອັນໃດພະພຸດທະເຈົ້າບໍ່ໄດ້ເວົ້າ ບອກວ່າພະພຸດທະເຈົ້າເວົ້າ, ເພື່ອໃຫ້ເຂົາມາສັດທາໃນຕົວເອງ. ອັນນີ້ກໍປຸ້ນຄືກັນເນາະ. ບາງຄົນຢາກມີຍົດຖາບັນດາສັກ, ຢາກມີບໍລິວານຫຼາຍ, ປາດຖະໜາວ່າຂໍໃຫ້ເຮົາມີບໍລິວານຫຼາຍໆເດີ. ອັນນີ້ກໍປຸ້ນຄືກັນ, ອັນນີ້ກໍໄດ້ປຸ້ນເນາະ, ປຸ້ນບ້ານປຸ້ນເມືອງ, ຢາກໃຫ້ມີບໍລິວານຫຼາຍໆໄປແລ້ວ ຊາວບ້ານຊາວເມືອງເຂົາຈັ່ງເຄົາລົບນອບນ້ອມ, ຈັ່ງນຳເຄື່ອງສັກກາລະບູຊາເຂົ້າມາບູຊາ, ກໍຊື່ວ່າປຸ້ນ. ແຕ່ວ່າໂຈນປະເພດນີ້ນີ້ນະ ພະພຸດທະເຈົ້າບໍ່ໄດ້ໝາຍເຖິງ. ເພິ່ນໝາຍເຖິງໂດຍຕົງກໍຄື ໂຈນຜູ້ປຸ້ນຊັບຂອງຊາວບ້ານຊາວເມືອງ. ຜູ້ໃດກໍຢ້ານເນາະ, ຜູ້ໃດກໍຢ້ານ. ແຕ່ເວົ້າໂດຍລວມ ແມ້ແຕ່ພະນີ້ກໍໄດ້ຊື່ວ່າໂຈນ, ພະທີ່ບໍ່ດີ. ບໍ່ໄດ້ໝາຍເຖິງຜູ້ນີ້ຜູ້ນັ້ນ, ອາດຈະເປັນເຮົາກໍໄດ້, ອາດຈະເປັນຜູ້ກຳລັງເວົ້າຢູ່ນີ້ກໍໄດ້. ຖ້າຫາກວ່າກິເລດຄອບງຳຈິດໃຈແລ້ວ ເຮັດແບບນັ້ນກໍຊື່ວ່າປຸ້ນຊາວບ້ານຄືກັນເນາະ. ດີບໍ່ແບບນີ້? ພະເປັນໂຈນນີ້ບໍ່ດີເນາະ, ພະເປັນໂຈນນີ້ບໍ່ດີ. ເພາະເຮັດຫຍັງ? ເພາະເຮັດຄວາມເສື່ອມ, ເຮັດຄວາມພິນາດໃຫ້ສັດໂລກ. ພະພຸດທະເຈົ້າໄດ້ບອກວ່າ ໂຈຣາໂລກັດສະມິມະພຸທັງ, ໂຈນທັງຫຼາຍເດີ ເປັນສະໜຽດ ເປັນຈັງໄຮ ເປັນອັນຕະລາຍໃນໂລກ. ໂຈນນີ້ແຫຼະເພິ່ນວ່າ. ເທວະດາຖາມຕໍ່ໄປວ່າ ແມ່ນຜູ້ໃດນໍນຳເຂົ້າຂອງໄປແລ້ວຍ່ອມຖືກຫ້າມ? ພະພຸດທະເຈົ້າກໍເລີຍຕອບວ່າ ໂຈຣັງຫະຣັນຕັງວາຣິນຕິ, ໂຈນນັ້ນແຫຼະນຳເຂົ້າຂອງໄປແລ້ວຍ່ອມຖືກຫ້າມ. ສົມມຸດວ່າມີໂຈນມາຂະໂມຍໂທລະທັດໃຫຍ່ໆຂອງແມ່ອອກໄພວັນນີ້ໄປ, ຊິປ່ອຍໃຫ້ເຂົາເອົາໄປ ຫຼືຊິຫ້າມ? ຊ່ອຍແດ່ ຊ່ອຍແດ່ ແມ່ນບໍ່? ມັນກໍຕ້ອງມາຮູບການນັ້ນ ຖືກບໍ່? ໂຈນມາດຶງສາຍຄໍໄປ ຖືກຫ້າມບໍ່? ກໍຍ່ອມຖືກຫ້າມ. ຫຼືວ່າປະກາດໂລດບໍ່? ໂຈນຜູ້ໃດຢາກມາລັກ ມາລັກເດີ ເຮືອນຫຼັງນີ້ ບອກຈັ່ງຊີ້ບໍ່? ບໍ່ແມ່ນດອກເນາະ. ຢ່າເດ້ ກ້ອງວົງຈອນປິດບໍ່ແມ່ນທຸກມຸມພຸ້ນບໍ່ນີ້ ແມ່ນບໍ່? ນີ້ແຫຼະ ເຮົາພະຍາຍາມຢາກຫ້າມໂຈນ ແມ່ນບໍ່? ພະພຸດທະເຈົ້າເລີຍບອກວ່າ ໂຈນເດີ ນຳເຂົ້າຂອງໄປຍ່ອມຖືກຫ້າມ. ມັກບໍ່ໂຈນ? ບໍ່ມັກເນາະ. ຢ່າມາໃກ້ ເຖິງມາແລ້ວກໍຕ້ອງຖືກຫ້າມ. ພະພຸດທະເຈົ້າຕອບແບບນີ້. ເທວະດາກໍໄດ້ຖາມຕໍ່ໄປວ່າ ແມ່ນຜູ້ໃດເດນຳໄປຢູ່ຍ່ອມເປັນທີ່ຮັກ? ແມ່ນຜູ້ໃດບາດນີ້ນຳໄປແລ້ວເປັນທີ່ຮັກ? ເມື່ອໂຈນນຳໄປແລ້ວຖືກຫ້າມ, ແມ່ນຜູ້ໃດນຳໄປແລ້ວເປັນທີ່ຮັກ? ພະພຸດທະເຈົ້າກໍເລີຍຕອບວ່າ ຫະຣັນໂຕ ສະມະໂນ ປິໂຍ, ສະມະນະນັກບວດເດີ ນຳເຂົ້າຂອງໄປແລ້ວຍ່ອມເປັນທີ່ຮັກ. ບາງຄົນນີ້ບໍ່ເອົານີ້ຄຽດເດ້ ບາງຄົນນີ້ແມ່ນບໍ່? ຖວາຍແລ້ວ ເປັນຫຍັງອາຈານຄືບໍ່ໃຊ້ໃຫ້ພວກຂ້ານ້ອຍແດ່? ຄືບໍ່ເອົາຂອງພວກຂ້ານ້ອຍແດ່? ຢາກໃຫ້ເອົາໄປແມ່ນບໍ່? ຄັນໄດ້ຖວາຍໄປແລ້ວ ໂອ້ຍ ດີໃຈ ເປັນທີ່ຮັກຂອງເຮົາ, ອາຈານຮັກຂອງເຮົາແລ້ວ. ເປັນແນວນີ້ບໍ່? ໄດ້ຖວາຍເຂົ້າຂອງແລ້ວເພິ່ນເອົາໄປເນາະ ດີໃຈ ຮັກເພິ່ນ ແພງເພິ່ນ ຍ້ອນວ່າເພິ່ນອະນຸເຄາະເຮົາ. ຄືບໍ່ຄືໂຈນນະ ແມ່ນບໍ່? ໂຈນນຳໄປຄືຖືກຫ້າມ. ພະກໍນຳໄປຄືກັນນະ ເປັນຫຍັງຄືວ່າບໍ່ຖືກຮັບ ຄືເປັນທີ່ຮັກ? ໂອ້ ເພິ່ນມີສິນ ເພິ່ນມີກັນລະຍານະທຳ ເພິ່ນເປັນທີ່ເຄົາລົບນົບນອບຂອງເຮົາ ແມ່ນບໍ່? ເພາະສະນັ້ນ ສະມະນະເຫຼົ່ານີ້ນະ ນຳເຂົ້າຂອງໄປຍ່ອມເປັນທີ່ຮັກເປັນທີ່ພໍໃຈ. ບາງເທື່ອບໍ່ນຳໄປເນາະ ເອົາໄປໃຫ້ເລີຍເຮົາເນາະ. ເຄີຍເອົາໄປໃຫ້ໂຈນບໍ່? ບໍ່ມີເນາະ. ແຕ່ພະນີ້ຢູ່ໄກປານໃດກໍໄປ ບາງເທື່ອເປັນ 100 ກິໂລ ຂີ່ລົດເອົາເຂົ້າຂອງໄປໃຫ້. ບາງເທື່ອຢູ່ຄົນລະປະເທດ ມີບັນຊີບໍ່ຫັ້ນນະ ຊິໂອນໃຫ້ ແມ່ນບໍ່? ມັນເປັນແບບນີ້ເດນີ້. ສະແດງວ່າສະມະນະນີ້ນຳສິ່ງຂອງໃດໄປຍ່ອມເປັນທີ່ຮັກ. ທີນີ້ແມ່ນໃຜລະສະມະນະບາດນີ້? ສະມະນະຄືຜູ້ສະຫງົບກິເລດ, ສະຫງົບຄວາມໂລບ, ສະຫງົບຄວາມໂກດ, ສະຫງົບຄວາມຫຼົງ, ສະຫງົບຄວາມອິດສາລິດສະຫຍາ, ສະຫງົບຄວາມຂີ້ຖີ່, ສະຫງົບຄວາມແຂ່ງໄດ້ແຂ່ງດີ, ສະຫງົບມານຍາສາໄຖ, ສະຫງົບຄວາມຫຼອກລວງ, ສະຫງົບຄວາມກຽດຄວາມຄ້ານ. ອັນນີ້ເອີ້ນວ່າສະມະນະ. ຄັນສົມມຸດວ່ານັກບວດນີ້ນະ ບວດມາແລ້ວ ບໍ່ສະຫງົບກິເລດເລີຍ ໜ້າຮັກບໍ່? ເປັນທີ່ຮັກຂອງພວກເຮົາບໍ່? ບໍ່ເປັນທີ່ຮັກແມ່ນບໍ່? ບໍ່ເປັນທີ່ຮັກ ບໍ່ເປັນທີ່ພໍໃຈເລີຍເນາະ. ເພາະສະນັ້ນ ພະພຸດທະເຈົ້າໄດ້ບອກວ່າ ສະມະນະນັ້ນແຫຼະນຳໄປຍ່ອມເປັນທີ່ຮັກ. ເທວະດາຖາມອີກວ່າ ແມ່ນຜູ້ໃດນໍມາຫາດຸໆ ແລ້ວສະມະນະ ຂໍອະໄພ ແລ້ວບັນດິດທັງຫຼາຍຍ່ອມພໍໃຈ. ກິງສຸ ປຸນະປຸນາ ຍັນຕັງ ອະພິນັນທັນຕິ ປັນດິຕາ. ແມ່ນຜູ້ໃດມາຫາດຸໆ ແລ້ວບັນດິດພໍໃຈ? ພະພຸດທະເຈົ້າເລີຍຕອບວ່າ ສະມະນັງ ປຸນະປຸນາ ຍັນຕັງ ອະພິນັນທັນຕິ ປັນດິຕາ. ສະມະນະນີ້ນະ ມາຫາດຸໆ ບັນດິດທັງຫຼາຍຍ່ອມພໍໃຈ. ພໍໃຈບໍ່ ຍິນດີບໍ່ ເວລາຄູບາອາຈານມາຫາເຮົາ ສະມະນະທັງຫຼາຍມາຫາເຮົາ? ຄັນເຮົາບໍ່ພໍໃຈ ສະແດງວ່າເຮົາບໍ່ແມ່ນບັນດິດ. ພະພຸດທະເຈົ້າບອກວ່າ ບັນດິດຍ່ອມພໍໃຈເມື່ອສະມະນະມາຫາດຸໆ. ປຸນະປຸນາ ຍັນຕັງ ມາຫາດຸໆນີ້ນະ ບັນດິດພໍໃຈ. ຄັນຄົນພານເດ ຄົນຂີ້ຖີ່ເດ ມາຫຍັງດຸກະແຈ້ກະດໍ້ ແມ່ນບໍ່? ດຽວກໍມາຂໍອີກລະ ດຽວກໍມາຂໍອີກລະ. ອັນນີ້ຄົນພານເດ ບໍ່ເຫັນປະໂຫຍດ ແມ່ນບໍ່? ຄົນພານ ຄົນຂີ້ຖີ່. ແຕ່ວ່າບັນດິດບໍ່ແມ່ນຈັ່ງຊັ້ນ. ບັນດິດນີ້ແຮ່ງປາດຖະໜາ ປາດຖະໜາໃຫ້ບັນດິດນີ້ ໃຫ້ສະມະນະທັງຫຼາຍມາຫາ. ພະພຸດທະເຈົ້າຕັດຄາຖາໜຶ່ງເອົາໄວ້ແບບນີ້ວ່າ ທັດສະນະກາໂມ ສີລະວະຕັງ ສັດທຳມັງ ໂສຕຸມິດສະຕິ ວິເນຍະມັດເສລະມະລັງ ສະເວສັດໂທຕິ ວຸດຈະຕິ. ບຸກຄົນໃດກໍຕາມປາດຖະໜາເຫັນສະມະນະຜູ້ມີສິນ, ປາດຖະໜາເພື່ອຟັງທຳ, ຍິນດີໃນການໃຫ້ທານແບ່ງປັນ, ກຳຈັດຄວາມຂີ້ຖີ່ອັນເປັນມົນທິນເສຍໄດ້. ພະພຸດທະເຈົ້າທັງຫຼາຍເອີ້ນຄົນແບບນີ້ວ່າຜູ້ມີສັດທາ. ບັນດິດຜູ້ມີສັດທານີ້ນະ ຕ້ອງຢາກເຫັນສະມະນະຢູ່ເລື້ອຍໆ. ບາງເທື່ອບໍ່ເຫັນກໍຕ້ອງໄປຫາເພື່ອຢາກເຫັນເພິ່ນ. ເຂົ້າໄປຫາສະມະນະ ແລະ ເວລາສະມະນະມາຫານີ້ກະຍ່ອມຍິນດີພໍໃຈເນາະ, ຍ່ອມຍິນດີພໍໃຈ. ພະອົງເລີຍບອກວ່າ ບັນດິດຍ່ອມຍິນດີພໍໃຈເມື່ອສະມະນະມາຫາຢູ່ດຸໆ. ແມ່ແກ້ວເດ ພໍໃຈບໍ່ເວລາສະມະນະເຂົ້າມາຫາເຮົາ? ຄັນພໍໃຈສະແດງວ່າເຮົາເປັນບັນດິດ. ເຮົາເປັນບັນດິດ ເປັນນັກປາດ ເປັນຜູ້ຮູ້ປະໂຫຍດ, ຮູ້ປະໂຫຍດໂລກນີ້ນຳ, ຮູ້ປະໂຫຍດໂລກໜ້ານຳ, ຮູ້ປະໂຫຍດຢ່າງຍິ່ງຄືພະນິບພານນຳ ແລະ ເຮົາຈະໄດ້ປະໂຫຍດຈາກສະມະນະເຫຼົ່ານັ້ນເນາະ. ອັນນີ້ເປັນຄຳຖາມຄຳຕອບທີ່ເທວະດາຖາມແລ້ວ ພະພຸດທະເຈົ້າຕອບ. ສະຫຼຸບໃຫ້ຟັງກ່ອນ. ຂໍ້ທີໜຶ່ງ ເທວະດາຖາມວ່າ ແມ່ນຫຍັງເປັນໃຫຍ່ໃນໂລກ? ພະພຸດທະເຈົ້າຕອບວ່າ ອຳນາດ. ເທວະດາຖາມວ່າ ແມ່ນຫຍັງເປັນເຄື່ອງໃຊ້ທີ່ປະເສີດທີ່ສຸດໃນໂລກ? ພະພຸດທະເຈົ້າຕອບວ່າ ຜູ້ຍິງ. ແມ້ແຕ່ພະພຸດທະເຈົ້າກໍຕ້ອງເກີດໃນທ້ອງຜູ້ຍິງ. ເທວະດາຖາມວ່າ ແມ່ນຫຍັງເປັນສະໜິມ ເປັນຂີ້ໝ້ຽງຂອງຊາດຕາ? ພະພຸດທະເຈົ້າບອກວ່າ ຄວາມໂກດເປັນສະໜິມຂອງຊາດຕາ, ໝາຍເຖິງຊາດຕາຄືປັນຍາ. ເທວະດາຖາມວ່າ ແມ່ນຫຍັງເປັນສະເໜຽດຈັງໄລ ເປັນອັນຕະລາຍໃນໂລກ? ພະພຸດທະເຈົ້າຕອບວ່າ ໂຈນເປັນສະເໜຽດຈັງໄລ ເປັນອັນຕະລາຍໃນໂລກ. ເທວະດາຖາມວ່າ ຜູ້ໃດນຳເຂົ້າຂອງໄປແລ້ວຍ່ອມຖືກຫ້າມ? ພະພຸດທະເຈົ້າຕອບວ່າ ໂຈນ. ເທວະດາຖາມວ່າ ແມ່ນຜູ້ໃດນຳເຂົ້າຂອງໄປແລ້ວຍ່ອມເປັນທີ່ຮັກ? ພະພຸດທະເຈົ້າຕອບວ່າ ສະມະນະພາມ, ສະມະນະນັກບວດ ຜູ້ສະຫງົບ. ເທວະດາຖາມວ່າ ຜູ້ໃດມາຫາດຸໆ ບັນດິດຍ່ອມພໍໃຈ? ພະພຸດທະເຈົ້າຕອບວ່າ ສະມະນະມາຫາດຸໆ ບັນດິດຍ່ອມພໍໃຈ. ຄັນເຮົາບໍ່ພໍໃຈ ເຮົາກໍບໍ່ແມ່ນບັນດິດ. ໃນສະໄໝພຸດທະການ ມີພາມຜູ້ໜຶ່ງ ລາວຊື່ວ່າພໍ່ຕູ້ອຸໄທ ແຕ່ເປັນຄົນຂີ້ຖີ່. ມີບໍ່ ບ້ານໄຊຈະເລີນນີ້ເສດຖີຂີ້ຖີ່ ມີບໍ່? ບໍ່ແມ່ນຜູ້ຢູ່ທາງຫຼັງນີ້ບໍ່? ບໍ່ຂີ້ຖີ່ດອກເນາະ ເບິ່ງຊົງນີ້ບໍ່ຂີ້ຖີ່ດອກ ແຕ່ບ້ານໄຊຈະເລີນນີ້ນະ. ແຕ່ວ່າພໍ່ຕູ້ນີ້ຂີ້ຖີ່ ຂີ້ຖີ່. ພະພຸດທະເຈົ້າຕື່ນເຊົ້າມາ ແຜ່ຄາຍພະຍານໄປ ເຫັນວ່າລາວນີ້ມີອຸປະນິໄສໃນການຈະໄດ້ປະໂຫຍດຈາກພະສາສະໜາ. ຕື່ນເຊົ້າມາ ພະພຸດທະເຈົ້າກໍຖືບາດ ຖືຈີວອນ ນຸ່ງຈີວອນອອກໄປບິນທະບາດ ໄປແລ້ວກໍໄປຢືນຢູ່ໜ້າເຮືອນລາວ. ລາວກໍດ້ວຍຄວາມທີ່ຂີ້ຖີ່ກໍບໍ່ຢາກໃຫ້ແມ່ນບໍ່? ແຕ່ຄັນຊິບໍ່ໃຫ້ກໍຢ້ານຊາວບ້ານຊາວເມືອງຊິຕຳໜິ. ຄັນບໍ່ໃຫ້ກໍຢ້ານຊາວບ້ານຊາວເມືອງຕຳໜິ. ເອົາໃຫ້ຊະ ກຳລັງຊິກິນນີ້ແຫຼະ ເອົາໄປໃຫ້ພຸດທະເຈົ້າໃສ່ບາດ. ພຸດທະເຈົ້າກໍບໍ່ເວົ້າຫຍັງ ລາວກໍບໍ່ເວົ້າຫຍັງ. ພຸດທະເຈົ້າກໍກັບ. ຕື່ນມາມື້ທີສອງ ພຸດທະເຈົ້າໄປອີກ. ພຸດທະເຈົ້າກໍໄປຢືນຢູ່ໜ້າເຮືອນລາວຄືເກົ່າ. ໃນຕອນລາວຈະກິນເຂົ້ານັ້ນແຫຼະ ໂອ້ຍ ລາວກໍເລີ່ມເຫຼືອໃຈແຮງແລ້ວບັດນີ້. ແຕ່ກໍບໍ່ກ້າທີ່ຈະບໍ່ໃຫ້ຫັ້ນນະ. ຢ້ານຊາວບ້ານຕຳໜິຕິຕຽນວ່າ ເອ ລວຍບໍ່ລວຍ ເປັນຫຍັງຄືຖີ່ແທ້? ສະມະນະພາມໄປຮອດເຮືອນຮອດຊານກໍຍັງບໍ່ໃຫ້ທານແດ່ ຊີ້ນະ. ເອົາ ໄດ້ໃຫ້ໄປ ແຕ່ກໍບໍ່ເວົ້າຫຍັງ. ພະພຸດທະເຈົ້າກໍບໍ່ເວົ້າຫຍັງ. ຕື່ນເຊົ້າມາມື້ທີສາມບັດນີ້ ໄປອີກ. ພະພຸດທະເຈົ້າກໍໄປຢືນຢູ່ໜ້າເຮືອນ. ລາວກໍໂກດແຮງແຫຼະມື້ນີ້ ຕ້ອງຂໍເວົ້າອີ່ຫຍັງຈັກຢ່າງແຫຼະ. ແຕ່ກໍໃຫ້ຄືເກົ່າ ຢ້ານເຂົາຖືກຕຳໜິເນາະ. ເອົາອາຫານໄປໃສ່ລົງບາດ. ເວົ້າແລ້ວບັດນີ້ ອົດບໍ່ໄຫວແລ້ວ ສາມມື້ແລ້ວ. ພະສະມະນະໂຄດົມນີ້ຕິດໃນລົດຊາດອາຫານ ມາແຕ່ເຮືອນຂ້ານ້ອຍນີ້ສາມມື້ແລ້ວ. ຄືບໍ່ໄປເຮືອນຜູ້ອື່ນເດ? ເຮືອນແມ່ອອກນັ້ນຄືບໍ່ໄປ ເຮືອນພໍ່ອອກນັ້ນຄືບໍ່ໄປ ຄັນພາສາບ້ານເຮົາກໍໄດ້. ໄປເຮືອນຜູ້ອື່ນໄດ້ແມ້ ມາແຕ່ເຮືອນຂ້ານ້ອຍນີ້ ວ່າຊັ້ນ. ເນາະ ຄົນຂີ້ຖີ່ນີ້ເປັນແບບນີ້. ແມ່ແກ້ວຄືຊິບໍ່ເປັນເນາະ ແມ່ອອກໄພວັນກໍຄືຊິບໍ່ເປັນ. ຄັນເປັນແລ້ວບໍ່ເປັນຕາມມາເດ້ເນາະ. ມາແຕ່ເຮືອນຂ້ານ້ອຍນີ້ແຫຼະ ເພິ່ນຊິວ່າ ໂອ້ຍ ບໍ່ເປັນຕາມມາເດ້. ສະນັ້ນນະ ພາມຜູ້ນີ້ລາວອົດບໍ່ໄຫວແລ້ວນະ. ເປັນຫຍັງມາເຮືອນຂ້ານ້ອຍດຸແທ້ ລາວວ່າ. ພະພຸດທະເຈົ້າກໍເລີຍເວົ້າແບບນີ້ ຈື່ເດີ. ພະອົງບອກວ່າ ພາມເອີຍ, ກະສິກອນ ຊາວປູກຝັງນີ້ນະ ກໍຕ້ອງຫວ່ານພືດ ຕ້ອງປູກຝັງດຸໆ. ຝົນກໍຕ້ອງຕົກລົງດຸໆເດີ. ບໍ່ແມ່ນຕົກເທື່ອດຽວເດ້ ຕ້ອງຕົກດຸໆເດ້ຝົນນີ້ນະ. ຊາວນາກໍຕ້ອງຄາດ ຕ້ອງຫວ່ານ ຕ້ອງໄຖດຸໆ. ເມື່ອຊາວກະສິກອນຫວ່ານພືດດຸໆ, ຝົນຕົກດຸໆ, ຊາວນາເຮັດນາດຸໆ, ບ້ານເມືອງກະສົມບູນດ້ວຍພືດພັນທັນຍາຫານດຸໆ. ພາມ, ຄົນຂໍທານກໍຕ້ອງໄປຂໍທານດຸໆ. ພະພຸດທະເຈົ້າບອກຕົວເອງເປັນຂໍທານ ກໍຕ້ອງຂໍທານດຸໆຕິ. ທານະບະດີ ຜູ້ໃຫ້ກໍຕ້ອງໃຫ້ດຸໆ. ຜູ້ເປັນໃຫຍ່ໃນທານນີ້ນະ ກໍຕ້ອງໃຫ້ດຸໆ. ບໍ່ແມ່ນໃຫ້ເທື່ອດຽວແລ້ວ ເປັນປີເປັນຊາດຈັ່ງໃຫ້ເທື່ອໜຶ່ງ ບໍ່ແມ່ນ. ເຫັນຄູບາອາຈານມາກໍໃຫ້, ມີໂອກາດໄປວັດໄປວາກໍເຮັດຊີ້ນະ. ບໍ່ແມ່ນເຮັດເທື່ອດຽວ 3 ປີເທື່ອໜຶ່ງ ບໍ່ແມ່ນເນາະ. ທານະບະດີຜູ້ໃຫ້ດຸໆ ກໍຍ່ອມໄປເກີດໃນສະຫວັນດຸໆ ເພິ່ນວ່າ. ຄົນຕ້ອງການນົມງົວກໍຕ້ອງລີດນົມງົວດຸໆ. ຄັນເຮົາຢາກໄດ້ນົມງົວ ເຮົາລີດເທື່ອດຽວແລ້ວພໍບໍ່? ເປັນປີເປັນຊາດ ລີດເທື່ອດຽວແລ້ວພໍບໍ່? ບໍ່ແມ່ນ, ກໍຕ້ອງລີດດຸໆ ແມ່ນບໍ່? ລູກງົວຕ້ອງເຂົ້າໄປຫາແມ່ງົວດຸໆ. ລູກງົວຕົວເກີດໃໝ່ ກິນຫຍ້າເອງກໍບໍ່ຄັນເປັນ. ຄັນບໍ່ເຂົ້າຫາແມ່ມັນຕາຍບໍ່? ຕາຍ. ຖືກສັດອື່ນທຳຮ້າຍພ້ອມ ແມ່ນບໍ່? ແມ່ນັ້ນແຫຼະກໍຕ້ອງໃຫ້ນົມ, ແມ່ນັ້ນແຫຼະກໍຕ້ອງປ້ອງກັນອັນຕະລາຍໃຫ້. ເພິ່ນເລີຍບອກວ່າລູກງົວຕ້ອງເຂົ້າໄປຫາແມ່ງົວດຸໆ. ບຸກຄົນຍ່ອມລຳບາກດີ້ນລົນດຸໆ. ຄົນເຮົານີ້ລຳບາກດີ້ນລົນບໍ່? ນັ່ງຢູ່ໝົດມື້ໄດ້ບໍ່? ແມ່ອອກໄພວັນ ບໍ່ຕ້ອງຕີງເລີຍໄດ້ບໍ່? ບໍ່ໄດ້. ຕ້ອງຢືນນຳແມ່ນບໍ່? ຢືນໝົດມື້ເລີຍໄດ້ບໍ່? ກໍບໍ່ໄດ້ອີກ. ຕ້ອງຍ່າງນຳ. ຍ່າງໝົດມື້ເລີຍຢ່າງດຽວໄດ້ບໍ່? ກໍບໍ່ໄດ້ອີກ. ຕ້ອງພັກເນາະ. ນອນຢ່າງດຽວໝົດມື້ໄດ້ບໍ່? ໝົດມື້ໝົດຄືນກໍບໍ່ໄດ້ອີກ. ມັນກໍຕ້ອງດີ້ນໄປດີ້ນມາຢູ່ນີ້ແຫຼະແມ່ນບໍ່? ປ່ຽນນັ່ງ ປ່ຽນລຸກ ປ່ຽນຢືນ ປ່ຽນນອນຢູ່ນີ້ແຫຼະ. ລຳບາກດີ້ນລົນຢູ່. ບາງເທື່ອຫິວກໍຕ້ອງກິນ, ກະຫາຍກໍຕ້ອງກິນ, ບໍ່ມີກໍຕ້ອງຊອກຫາຢູ່ແບບນີ້ແຫຼະ. ພະພຸດທະເຈົ້າເລີຍບອກວ່າ ບຸກຄົນຍອມລຳບາກດີ້ນລົນດຸໆ, ຄົນໂງ່ເຂົາຍອມເຂົ້າເຖິງຄັນດຸໆ. ໝາຍເຖິງວ່າຄົນໂງ່ເຂົານີ້ຍອມເຂົ້າເຖິງນະລົກດຸໆ. ຄົນໂງ່ເຂົານີ້ເຮັດບຸນເຮັດກຸສົນບໍ່ໄດ້, ບໍ່ຍິນດີໃນການເຮັດບຸນເຮັດກຸສົນ, ບໍ່ຍິນດີໃນການໃຫ້ທານ, ບໍ່ຍິນດີໃນການຮັກສາສິນ, ບໍ່ຍິນດີໃນການຟັງທຳ. ໄປໃສລະ? ເຂົ້າເຖິງນະລົກດຸໆ. ຄຳວ່າເຂົ້າເຖິງຄັນນີ້ໝາຍເຖິງໄປອະບາຍ. ຄົນໂງ່ເຂົາກໍຈະໄປນະລົກດຸໆ, ໄປກຳເນີດເດຍລະສານດຸໆ, ເຂົ້າເຖິງເປດວິໄສ, ເຂົ້າເຖິງຄວາມເປັນອະສຸລະກາຍດຸໆ. ສຸກຫຼືທຸກ? ທຸກນັ້ນແຫຼະເນາະ, ກໍຕ້ອງທຸກດຸໆ. ພະພຸດທະເຈົ້າກໍເລີຍເວົ້າຕໍ່ໄປວ່າ ສັດທັງຫຼາຍຍ່ອມເກີດແລ້ວຕາຍດຸໆ. ເກີດແລ້ວຕາຍ, ເກີດແລ້ວຕາຍ, ເກີດແລ້ວຕາຍຢູ່ນີ້ແຫຼະ. ພວກເຮົານີ້ເປັນແບບນີ້. ຈະຄົນດີຄົນຊົ່ວກໍເກີດແລ້ວຕາຍໝົດ. ຈະເຈົ້າໃຫຍ່ນາຍໂຕ, ຄົນຊາວບ້ານຮາກຫຍ້າກໍເກີດແລ້ວຕາຍດຸໆ ແມ່ນບໍ່? ເສດຖີມະຫາລາຊາ, ຄົນທຸກຍາກກໍເກີດແລ້ວຕາຍດຸໆຢູ່ແບບນີ້. ສັດເດຍລະສານກໍຕາຍ, ມະນຸດກໍຕາຍ, ເທວະດາກໍຕາຍ, ສັດນະລົກກໍຕາຍ, ເປດກໍຕາຍ, ບໍ່ມີຜູ້ໃດທີ່ຈະບໍ່ຕາຍ. ພະພຸດທະເຈົ້າກໍເລີຍເວົ້າຕໍ່ໄປວ່າ ຊົນທັງຫຼາຍຍ່ອມນຳຊາກສົບໄປຖິ້ມຢູ່ປ່າຊ້າດຸໆ. ມີບໍ່ຄົນເອົາຄົນມາເຮັດຊີ້ນແດກ ມີບໍ່? ປາຕາຍເອົາໄປເຮັດປາແດກ, ຊີ້ນຕາຍເອົາໄປເຮັດຊີ້ນແດກ, ຄົນຕາຍເດ້ ຖິ້ມ, ບໍ່ມີດອກຄົນແດກຫັ້ນນະ, ມີແຕ່ເອົາໄປຖິ້ມຢ່າງດຽວແມ່ນບໍ່? ເຜົາຖິ້ມຢ່າງດຽວ, ເອົາໄປຝັງຖິ້ມຢ່າງດຽວ. ພະພຸດທະເຈົ້າກໍເລີຍບອກວ່າ ເມື່ອສັດທັງຫຼາຍເກີດແລ້ວຕາຍດຸໆ, ຄົນທັງຫຼາຍກໍນຳຊາກສົບໄປຖິ້ມປ່າຊ້າດຸໆ. ແຕ່ວ່ານັກປາດບັນດິດຜູ້ມີປັນຍານີ້ນະ, ນັກປາດບັນດິດຜູ້ມີປັນຍາ ເຖິງຈະຕ້ອງເກີດມາດຸໆ ກໍເກີດມາເພື່ອຊອກຫາທາງບໍ່ເກີດອີກ. ເປັນຫຍັງຈຶ່ງຊອກຫາທາງບໍ່ເກີດ? ເກີດແລ້ວມັນທຸກ, ເຈັບຂາບໍ່ ນັ່ງດົນໆນີ້, ເຈັບແອວເຈັບຫຼັງພ້ອມພຸ້ນແຫຼະ, ແມ່ນບໍ່? ຫິວເຂົ້ານີ້ທຸກບໍ່? ທຸກ. ກະຫາຍນ້ຳທຸກບໍ່? ທຸກ. ແມ່ນບໍ່? ຮ້ອນຫຼາຍທຸກບໍ່? ທຸກ. ໜາວຫຼາຍກໍທຸກ. ເຫັນສິ່ງທີ່ບໍ່ມັກກໍທຸກ. ໄດ້ຟັງສິ່ງທີ່ບໍ່ມັກກໍທຸກ. ບໍ່ໄດ້ເຫັນສິ່ງທີ່ມັກກໍທຸກ. ທຸກບໍ່ນີ້? ບໍ່ເຫັນລູກຫຼາຍມື້ແລ້ວນີ້ນະ. ລູກເປັນທີ່ຮັກຂອງເຮົານີ້ເນາະ, ແມ່ນບໍ່? ນີ້ ສະຫຼຸບແລ້ວ ໂອ້ຍ ມັນມີແຕ່ທຸກ. ຫວັງຢາກເຮັດອັນນີ້ ຢາກເປັນແບບນັ້ນ ບໍ່ໄດ້ເຮັດ ບໍ່ໄດ້ເປັນດັ່ງໃຈ. ທຸກບໍ່ລະແມ່ສຸຈິຕາ? ທຸກ. ສະຫຼຸບແລ້ວມີແຕ່ຄວາມທຸກໃນໂລກນີ້. ເປັນຫຍັງຈຶ່ງທຸກ? ຍ້ອນເກີດ. ເກີດມາມີຫູ ມີຕາ ມີດັງ ມີລີ້ນ ມີຮ່າງກາຍ ມີຈິດໃຈ ກໍຕ້ອງທຸກເພາະສິ່ງນີ້ແຫຼະ. ສະນັ້ນຄົນທີ່ໂງ່ເຂົາຈຶ່ງຍິນດີໃນການເກີດ, ຍິນດີໃນການເກີດຢູ່. ຜູ້ມີປັນຍາຈຶ່ງເຖິງເກີດດຸໆ ກໍເກີດມາເພື່ອສະແຫວງຫາທາງບໍ່ເກີດອີກ, ນັ້ນໝາຍເຖິງສະແຫວງຫາພະນິບພານ. ເຮັດຈັ່ງໃດລະຈະເຂົ້າເຖິງພະນິບພານ? ເຈົ້າກໍຕ້ອງໃຫ້ທານດຸໆ, ຮັກສາສິນດຸໆ, ຟັງທຳດຸໆ, ພາວະນາດຸໆ, ແມ່ນບໍ່? ນີ້ເຫັນບໍ່ນີ້ ພາມຜູ້ນີ້ ພະພຸດທະເຈົ້າເຂົ້າໄປຫາດຸ ວ່າໂກດ. ພະພຸດທະເຈົ້າກໍເລີຍບອກວ່າ ຂ້ອຍເປັນຄົນຂໍທານ. ພະພຸດທະເຈົ້າເປັນຂໍທານເດ້. ພວກອາດຕະມາກໍເລີຍເປັນແຄ່ຂໍທານ. ອາດຕະມາກໍບອກເລີຍວ່າອາດຕະມາເປັນຂໍທານ, ຕ້ອງຂໍທານຍາດໂຍມກິນຊຸມື້. ຄູບາອາຈານທຸກອົງເປັນຂໍທານ, ແຕ່ຊຸມື້ນີ້ຄູບາອາຈານສຳຄັນຕົວເອງຜິດ. ເຮັດເໝືອນກັບຕົວເອງນີ້ເປັນລູກເຈົ້າຟ້າມະຫາກະສັດ, ສັ່ງອີ່ຫຍັງຕ້ອງໄດ້. ຄັນຍາດໂຍມເຮັດຫຍັງບໍ່ຖືກໃຈ ຕ້ອງຮ້າຍ ຕ້ອງດ່າ ຕ້ອງໂກດ ຕ້ອງເຄືອງ ແມ່ນບໍ່? ເປັນແບບນີ້ບໍ່ ພໍ່ແມ່ອອກວ່າ? ສະແດງວ່າສຳຄັນຕົວເອງຜິດແລ້ວເດີ. ເປັນແຄ່ຂໍທານເດ້, ຂໍເຂົາກິນທຸກຢ່າງເດ້. ພະບາງອົງນີ້ ໂອ້ຍ ຢາກໃຫ້ຄູບາອາຈານ ຢາກໃຫ້ຍາດໂຍມນີ້ມາຢູ່ໃຕ້ອຳນາດຕົວເອງໝົດ. ຕົວເອງສັ່ງຫຍັງຕ້ອງໄດ້, ໃຫ້ເຮັດຫຍັງຈັ່ງໄດ້ເຮັດ, ບໍ່ໃຫ້ເຮັດຫຍັງບໍ່ໄດ້ເຮັດ. ຄັນເຮັດຕາມທີ່ຕົວເອງບໍ່ໄດ້ບອກ ບໍ່ໄດ້ສັ່ງ ໂກດເຄືອງພະຍາບາດມາດຮ້າຍ. ບໍ່? ອັນທະພານອັນນີ້ ພະກະພະອັນທະພານເນາະ ເປັນພະອັນທະພານ. ຖ້າຊັ້ນພະສົງເຂົາເຈົ້າຕ້ອງມາພິຈາລະນາຕົວເອງຢູ່ດຸໆວ່າ ຂ້ອຍເປັນຂໍທານ ຂໍເຂົ້ານ້ຳ ຂໍຜ້າຜ່ອນທອນສະບາຍ ຂໍທີ່ຢູ່ອາໄສ ຂໍເພສັດປັດໄຈຈາກໂຍມ ແມ່ນບໍ່? ແມ່ນບໍ່? ພະພຸດທະເຈົ້າກໍເລີຍບອກວ່າ ຂ້ອຍເປັນຂໍທານ ຂ້ອຍກໍຕ້ອງມາຂໍທານດຸໆ ສ່ວນເຈົ້າເປັນທານະບໍດີ ເຈົ້າກໍຕ້ອງໃຫ້ທານດຸໆຕົວະ. ສະແດງວ່າພານຜູ້ນີ້ ສະມະນະມາຫາແລ້ວບໍ່ເປັນທີ່ຮັກ. ຕົກລົງລາວເປັນຄົນພານຫຼືເປັນບັນດິດ? ລາວເປັນຄົນພານເນາະ ລາວເປັນຄົນພານ. ເຮົາເປັນຄືລາວບໍ່? ຄັນເຮົາບໍ່ຍິນດີບໍ່ພໍໃຈໃນການເຫັນສະມະນະມາຫາເຮົາດຸໆ ສະແດງວ່າເຮົາເປັນພານນະ. ກະນຳທຳມະສັ້ນໆເນາະ ມື້ນີ້ມາເວົ້າສູ່ຟັງ. ກະໃຫ້ຍາດໂຍມນຳໄປພິນິດພິຈາລະນາຕາມສົມຄວນ. ມື້ນີ້ກະຈະໄດ້ເດີນທາງກັບ ໄດ້ມາໃຊ້ສອຍສະຖານທີ່ ໄດ້ມາໃຊ້ສອຍເຮືອນຊານຂອງຄອບຄົວພໍ່ອອກຫຼ້າ ແມ່ອອກໄພວັນ ແມ່ແກ້ວ. ອັນກຸສົນໃດທີ່ອາດຕະມາໄດ້ເຮັດ ອາດຕະມາກໍຂໍແບ່ງບຸນກຸສົນທັງໝົດໃຫ້ກັບຍາດໂຍມໝົດສູ່ຜູ້ສູ່ຄົນໄດ້ມີສ່ວນຮ່ວມ. ສ່ວນກຸສົນໃດທີ່ຍາດໂຍມໄດ້ເຮັດແລ້ວ ອາດຕະມາພາບເອງກໍຂໍອະນຸໂມທະນາສາທຸການນຳ. ຂໍໃຫ້ບຸນກຸສົນທັງໝົດຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ, ປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນ.